ໃຫ້ 皆さんこんにちは ກັບມາອີກຄັ້ງເນາະ ກັບໃນສ່ວນຂອງການຣີວິວເນນໂດຣອຍ ຫຼືວ່າດອຍຂອງເຮົານັ້ນເອງ. ມື້ນີ້ກະຂໍອະນຸຍາດລັດຄິວເປັນຕົວລະຄອນຈາກເລື່ອງ SAO ເນາະ ເຊິ່ງກະຄືນ້ອງຢູກິນັ້ນເອງ ຈາກພາກມາເທີໂຣຊາຣິໂອເນາະ ເຊິ່ງເປັນຕົວລະຄອນທີ່ເປັນມາຍເຟວຣິດເລີຍ ແລ້ວກະຮູ້ສຶກວ່າແບບມັກສະຕໍຣີລາຍຂອງຕົວລະຄອນນີ້ເນາະ. ຖ້າໃຜຍັງບໍ່ໄດ້ເບິ່ງກະໄປຕາມເບິ່ງກໍໄດ້ເນາະ SAO ພາກມາເທີໂຣຊາຣິໂອເນາະ ກັບນ້ອງຢູກິນັ້ນເອງຄັບ. ຕາມຊື່ເລື່ອງເລີຍເນາະ ສອດອາດອອນລາຍ ແນ່ນອນວ່າພາດເສີມ ຫຼືວ່າຈຸດເດັ່ນຂອງຕົວລະຄອນຈະຕ້ອງມີດາບກັບເອເຟັກເຂົ້າມານຳເນາະ. ໜ້າກ້ອງກະປົກກະຕິເນາະ ຕາມສະແຕນດາດຂອງເນນໂດຣອຍເລີຍ ຈະມີລະຫັດຂອງດອຍເນາະ 1753 ຕາມດ້ວຍມີຊື່ເລື່ອງເນາະ ຢູ່ມຸມຊ້າຍ ສອດອາດອອນລາຍເນາະ. ແລ້ວກະຖັດມາຈະເປັນໂລໂກ້ຂອງກູດສະມາຍຄອມພານີເນາະ ຢູ່ມຸມຂວາເທິງຂອງກ້ອງ. ມາເບິ່ງດ້ານຂ້າງກ້ອງນຳກັນເນາະ ກໍຈະເປັນເຮືອຂອງເຮົານັ້ນເອງ. ໃນພາກມາເທີໂຣຊາຣິໂອເນາະ ຕົວລະຄອນຫຼັກຈະເປັນອາສຶນະກັບຢູກິເນາະ ທີ່ດຳເນີນເລື່ອງໃນອາກນີ້. ກໍສາມາດແບບເອົາໄປຕັ້ງໂຊຫຼິ້ນກັບອາສຶນະໄດ້ເນາະ. ແອັກນີ້ຂະຢີ້ໃຈເຈັບມາກ ຖ້າໃຜໄດ້ເບິ່ງມາຄືນ້ຳຕາແຕກແນ່ນອນ. ກະຖັດມາຟຶບ ອໍ ນ້ອງຈະມີແບບເປັນປີກມາໃຫ້ນຳເນາະ ເພາະວ່າເວີຊວນໃນພາກນີ້ຈະເປັນພາກ ALO ເນາະ ເຊິ່ງຈຸດເດັ່ນຂອງ ALO ຈະເປັນເລື່ອງຂອງການບິນນັ້ນເອງເນາະ. ແນ່ນອນນ້ອງຈະມີພາດປີກເສີມໃຫ້ມານຳ. ແລ້ວກະຖັດມາຈະເປັນສະກິວດາບຂອງນ້ອງນະ ທີ່ເປັນທີ່ມາຂອງຊື່ອາກເນາະ ມາເທີໂຣຊາຣິໂອ. ດຽວເຮົາໄປແກະເບິ່ງດ້ານໃນນຳກັນເນາະວ່າ ແຕ່ລະພາດຂອງນ້ອງຢູກິຈະເປັນແນວໃດເນາະ ທັງພວກພາດດາບ ພາດປີກ ອີ່ຫຍັງຕ່າງໆ. ຂໍອະນຸຍາດແກະຈາກດ້ານລຸ່ມເຊັ່ນເຄີຍນະ. ຕາມປົກກະຕິແລ້ວເນາະ ເປີດມາທຳອິດກໍຈະເຫັນເປັນຄູ່ມືໃນການຫຼິ້ນນັ້ນເອງ ກໍຄືເປັນຄູ່ມືທີ່ໜາມາກ. ນ້ອງໜ້າຈະມີແບບລູກຫຼິ້ນຫຼາຍເນາະ ເບິ່ງຄວາມຍາວຂອງຄູ່ມືຊິ ເນື່ອງຈາກວ່າແບບນ້ອງມີພາດເອເຟັກດາບ ແລ້ວກະມີປີກເນາະ. ມັນຈະມີວິທີໃນການຕໍ່ແບບຕໍ່ປີກເຂົ້າກັບໂຕນ້ອງ ແລ້ວກະຕໍ່ຖານຕັ້ງຕໍ່ໃສ່ຂ້າງຫຼັງເນາະ. ກໍຮູ້ສຶກວ່າເປັນດອຍທີ່ແບບມີພາດຫຼາຍ ແລ້ວກະມີລູກຫຼິ້ນຫຼາຍດີເນາະ. ຊຶບ ຖັດມາ ມາເບິ່ງກັນທີ່ຕົວດອຍນຳກັນເນາະ. ຮູ້ສຶກວ່າທາງໃນກ່ອງ ອໍ ທາງໃນກ່ອງແບບກະເປັນແບັກກຣາວໄດ້ຄືກັນເນາະ ເປັນແບັກກຣາວຢູ່ຂ້າງຫຼັງ ສີມ່ວງ. ສຳລັບດ້ານໃນກ່ອງກະ ອໍ ຖືວ່າເປັນຫຍັງຄືກ່ອງໃຫຍ່ແປກໆ ເພາະວ່ານ້ອງມີສອງແຜງເນາະ ເປັນດອຍທີ່ມີຫຼາຍພາດເນາະ ມີສອງແຜງຄືກັນກັບດອຍຊິໂນບຸເລີຍ. ກໍຖືວ່າມີພາດຫຼາຍ ແລ້ວກະມີລູກຫຼິ້ນຫຼາຍພໍສົມຄວນເນາະ ມີທັງແບບປີກ ແລ້ວກະພາດເອເຟັກຂອງດາບເນາະ. ຖັດມາສ່ວນນີ້ຈະເປັນສ່ວນຂອງຕົວດອຍເນາະ ມີຕົວດອຍ ມີດາບເນາະ ດາບຈະມີຢູ່ສອງເຫຼັ້ມ ແລ້ວກະມີພາດມື ພາດແຂນ ພາດຂໍ້ຕໍ່ ແລ້ວກະມີໜ້າໃຫ້ປ່ຽນຢູ່ສອງໜ້າເນາະ. ດຽວມາເບິ່ງທີລະອັນໄປນຳກັນ. ດ້ານໃນກໍຈະມີແບບພາສຕິກຫໍ່ມາໃຫ້ປົກກະຕິແລ້ວເນາະ. ຂໍອະນຸຍາດເລີ່ມຈາກຕົວດອຍເນາະ. ໂຫ ພາສຕິກແບບຫຸ້ມໂຫດມາກ. ເຊັ່ນເຄີຍເນາະ ແບບຈະເປັນລາຍເຊັນຂອງກູດສະມາຍເນາະ ທີ່ພາດ ຫຼືວ່າພາກສ່ວນໃດທີ່ແບບມັນສາມາດຖອດໄດ້ຫັ້ນນະ ເຂົາເຈົ້າຈະຂອບພາສຕິກໄວ້ແບບນີ້ເນາະ ກໍຄືສ່ວນໃດທີ່ຂອບພາສຕິກກໍຄືສາມາດຖອດໄດ້ນະ. ດຽວຊຳແຫຼະນ້ອງແປັບໜຶ່ງ ເອົາພາສຕິກອອກ. ກໍຈະໄດ້ອອກມາປະມານນີ້ສຳລັບຕົວດອຍນ້ອງຢູກິນັ້ນເອງ. ຄິວມາກ ແບບມັກໂທນສີດ້ານນະ ທັງແບບຂອງດີເທວຂອງສີຜົມ ແລ້ວກະສີຂອງຊຸດເນາະ ຈະເປັນສີດ້ານເບິດເລີຍ. ແລ້ວກະຈະມີແບບໂຕເກາະ ຊິວ່າແນວໃດດີ ເສື້ອເກາະຢູ່ບ່ອນລຳຕົວນີ້ ມັນຈະເປັນແບບສີເງົາໆເຫຼືອມໆ ຮູ້ສຶກວ່າເທ່ດີ. ແລ້ວກະດີເທວຂອງຊຸດກໍຖືວ່າລະອຽດມາກເລີຍນະ ແບບທັງດີເທວຂອງກະໂປງ ແລ້ວກະພວກແຂນເສື້ອອີ່ຫຍັງຕ່າງໆ ໂດຍລວມຖືວ່າສວຍເລີຍ. ແຕ່ວ່າແອບຫຼິ້ນຍາກນິດໜຶ່ງນະ ເພາະວ່າແບບຂໍ້ຕໍ່ທີ່ຢູ່ແບບບ່ອນແອວນ້ອງເນີ້ຍ ມັນແອບສັ້ນໄປນິດໜຶ່ງ ແບບຄ່ອນຂ້າງທີ່ຈະຫຼວມ ແລ້ວກະຫຼຸດງ່າຍນິດໜຶ່ງ. ແຕ່ໂດຍລວມກະໂອເຄເນາະ ດີເທວໜ້າແບບສວຍດີ. ຕາດາ ຢູກິຈັງ. ມາ ດຽວມາເບິ່ງພາດຕໍ່ໆໄປ. ພາດໜ້າກໍຈະມີມານຳກັນຢູ່ສອງໜ້ານັ້ນເອງນະ. ເອົາ ມັກດີເທວແບບບ່ອນຫູເນາະ ເພາະວ່າພາກ ALO ນະ ແບບຄາແຣັກເຕີດີໄຊຂອງຕົວລະຄອນໃນເກມມັນຈະເປັນແບບເອວເນາະ. ມັນຈະມີແບບຄວາມຫູແຫຼມໆ ເປັນຫູເອວມາ ໜ້າຮັກມາກ. ໜ້າທຳອິດກໍຈະເປັນແບບໜ້າຕອນນ້ອງພ້ອມບວກເນາະ ຕອນໃຊ້ສະກິວ. ແລ້ວກະຖັດມາຈະເປັນໜ້າທີສອງເນາະ. ໜ້າທີສອງຈະເປັນແບບໜ້າຍິ້ມແບບໂລກສົດໃສມາກ. ສຳລັບພາດດາບຈະມີຢູ່ສອງອັນນະ ແບບຈະເປັນແບບດາບປົກກະຕິກັບດາບຕອນທີ່ໃຊ້ສະກິລເນາະ ຈະເປັນແບບເອຟເຟັກສີມ່ວງແບບນີ້ເນາະອອກມາ. ຖັດມາ ມາເບິ່ງກັນທີ່ພາດມືກັນ. ສຳລັບພາດມືເສີມເນາະ ອັນທຳອິດຈະເປັນມືທີ່ແບບນ້ອງຊູສອງນິ້ວເນາະ ຖ່າຍຮູບຕອນທີ່ໃນຊີນທີ່ຖ່າຍຮູບກັບອາສຶນະເນາະ. ແລ້ວກະອີກມືໜຶ່ງຈະເປັນມືສຳລັບໃຊ້ຈັບດາບນັ້ນເອງນະ. ມືຄູ່ຖັດມາຈະເປັນມືທຳອິດເນາະ ຈະເປັນມືທີ່ແບບກຳກຳປັ້ນເນາະ ແລ້ວກະມືທີສອງຈະເປັນມືທີ່ກຳ ແລ້ວກະມີແບບຈະມີຊ່ອງເອົາໄວ້ແບບສຽບດາບເນາະ ເອົາໄວ້ໃຫ້ນ້ອງຈັບດາບໄດ້. ແລ້ວກະສຸດທ້າຍເນາະ ສຸດທ້າຍຂອງພາດທີໜຶ່ງນະ ຈະເປັນພາດຂາເນາະ ເປັນຂາຂອງນ້ອງແບບໜ້າຈະເປັນຕອນທີ່ໃຊ້ກ້າວຂາ ຕອນທີ່ນ້ອງກຳລັງຈະປ່ອຍສະກິລ. ເຮົາມາຕໍ່ພາດທີສອງກັນ. ພາດທີສອງກະບໍ່ຄ່ອຍແບບມີຫຍັງຫຼາຍເນາະ ຈະເປັນເອຟເຟັກເສີມເນາະ ເປັນພາດປີກກັບເອຟເຟັກດາບເນາະ ຕອນທີ່ນ້ອງປ່ອຍສະກິລ ແລ້ວກະມາພ້ອມກັບຖານຕັ້ງເນາະ ກັບຈອຍຄໍສຳຮອງນັ້ນເອງ. ຂໍອະນຸຍາດເລີ່ມຈາກພາດສະກິລ. ໂຫ ສວຍມາກ ພາດສະກິລທີ່ເປັນແບບເງົາໆອະ. ເບິ່ງຕອນທີ່ມັນກະທົບແສງເນາະ ຮູ້ສຶກວ່າເງົາສວຍດີມາກ. ຖັດມາຈະເປັນພາດປີກເນາະ ເປັນພາດປີກແບບສີດຳທະມິນແບບນີ້ ສວຍມາກ ສີດຳດ້ານນະ ແລ້ວກະເປັນປີກທີ່ໃຫຍ່ມາກເລີຍນະ. ແລ້ວກະຈະມີຈອຍເອົາໄວ້ແບບຊຸກກັບດ້ານຫຼັງຂອງນ້ອງເນາະ. ສຸດທ້າຍທ້າຍສຸດຈະເປັນຖານຕັ້ງເນາະ ຖານຕັ້ງກໍຈະເປັນຖານຕັ້ງສະແຕນດາດຂອງດອຍເລີຍ ເປັນຖານສີ່ຫຼ່ຽມ. ດຽວຈະຕ້ອງໄດ້ແບບໄປສຶກສາວິທີການຕໍ່ແບບຈອຍໃສ່ກັບຫຼັງນ້ອງເນາະ ເພາະວ່າທາງຫຼັງນ້ອງເນີ້ຍມີຜົມບັງຢູ່ເນາະ ເພາະວ່າທາງໃນຈະເປັນຮູເອົາໄວ້ສຽບເນາະ. ບໍ່ຮູ້ວ່າຈະຕໍ່ນ້ອງໃສ່ຖານຈັ່ງໃດແບບເນີ້ຍ ດຽວຂໍໄປອ່ານຄູ່ມືແປັບໜຶ່ງ. ໂອເຄ ເກັດລະ ກໍຄືໄປອ່ານຄູ່ມືມາເນາະ ເຂົາເຈົ້າບອກວ່າມັນຕ້ອງປັບເສົາຖານເນາະ ໃຫ້ເປັນຮູບຊົງປະມານນີ້ ເພື່ອໃຫ້ມັນຮັບກັບຊົງຜົມຂອງນ້ອງເນາະ ທີ່ເປັນແບບວໍລຸ່ມໂຄ້ງມາ ແລ້ວກະຮັບເຂົ້າກັບຮູທາງຫຼັງທີ່ເອົາໄວ້ສຽບຖານຂອງນ້ອງພໍດີ. ເບື້ອງຕົ້ນເຮົາຕ້ອງແບບຖອດຫົວນ້ອງອອກກ່ອນນະ ແລ້ວກະຕາມດ້ວຍສຽບຖານຕັ້ງເຂົ້າໄປເນາະ ແລ້ວກະຕໍ່ຫົວເຂົ້າໄປຄືນ. ນ້ອງກໍຈະສາມາດຢືນໄດ້ປະມານນີ້ເນາະ ກໍຄືແບບມັນຈະຮັບກັບມຸມໂຄ້ງ ແນວໂຄ້ງຂອງຜົມນ້ອງພໍດີເນາະ ຂາຕັ້ງ ກໍຈະອອກມາເປັນນ້ອງຢູກິປະມານນີ້ ຄິວມາກເນາະ. ແລ້ວກະອັນສຸດທ້າຍເນາະ ຈະເປັນຈອຍຄໍເສີມເນາະ FYI ຂອງແທ້ຕ້ອງມີໜ້າກູສະມາຍຍິ້ມແບບນີ້ນະ. ແລ້ວກະເວລາໃສ່ປີກນ້ອງເຮົາ ເຮົາຈະໃສ່ຈັ່ງໃດ ແລ້ວກະຈະຕໍ່ກັບຖານຈັ່ງໃດ ດຽວໄປອ່ານຄູ່ມືອີກຮອບແປັບ. ໂອເຄ ເກັດລະ ໃນຄູ່ມືເນາະ ເຂົາຈະບອກວ່າແບບເຮົາຕ້ອງປັບເສົາຄ້ຳຖານຫັ້ນນະ ໃຫ້ເປັນຮູບຊົງປະມານນີ້ ເພື່ອທີ່ຈະແບບເປັນຕອນທີ່ນ້ອງບິນເນາະ ມັນກະອາດຈະຍົກສູງໜ້ອຍໜຶ່ງ. ທາງຫຼັງຂອງປີກເນາະ ທາງຫຼັງຂອງປີກແບບມັນຈະມີຮູຢູ່ອັນເນີ້ຍ ໃຫ້ເຮົາຊຸກກັບໂຕເສົາຄ້ຳຂອງຖານເນາະ. ຄືເກົ່າເລີຍເນາະ ເບື້ອງຕົ້ນເຮົາຈະຖອດຫົວນ້ອງອອກກ່ອນເນາະ ຕາມດ້ວຍໃສ່ປີກເຂົ້າໄປໄດ້ເລີຍເນາະ. ໃສ່ປີກໄປແລ້ວເນາະ ເຮົາກະເອົາເສົາຕັ້ງເນາະ ມາຊຸກກັບຮູທີ່ປີກດ້ານຫຼັງໄດ້ເລີຍ ແລ້ວນ້ອງກໍຈະສາມາດບິນໄດ້ ລອຍໄດ້ປະມານນີ້ເນາະ. ເວລາທີ່ໃສ່ປີກ ກໍຄືສາມາດແບບມີຕ້ອງຖອດຫົວນ້ອງອອກກ່ອນເນາະ ຕາມດ້ວຍຕໍ່ປີກ ແລ້ວກະຄ່ອຍສຽບຖານ ຄ່ອຍສຽບແບບເສົາຄ້ຳຖານໃສ່ເນາະ. ສວຍມາກ. ກໍຈະເປັນປະມານນີ້ນະ ສຳລັບການ unboxing review Nendoroid ນ້ອງຢູກິ ຈາກເລື່ອງ SAO ນັ້ນເອງ. ຣີວິວໂດຍລວມກະຖືວ່າລາຍລະອຽດດີເທວອີ່ຫຍັງກະຄ່ອນຂ້າງດີເນາະ ດີເລີຍທີດຽວແຫຼະ. ແຕ່ວ່າຂໍ FYI ນິດໜຶ່ງນະ ເພາະວ່ານ້ອງມີຂໍ້ຄວນລະວັງໃນການຫຼິ້ນນິດໜຶ່ງເນາະ ເພາະວ່າແບບຫຼັງຈາກທີ່ຈັບຕັ້ງແຕ່ແກະກ່ອງມາເນາະ ຮູ້ສຶກວ່າສ່ວນຂໍ້ຕໍ່ແອວຂອງນ້ອງນະ ຄ່ອນຂ້າງທີ່ຈະສັ້ນເກີນໄປເນາະ ເຮັດໃຫ້ແບບມັນຫຼຸດງ່າຍ ກໍເລີຍແບບຕ້ອງໄດ້ໃຊ້ສະມາທິໜ້ອຍໜຶ່ງເນາະ ໃນການຕໍ່ຫຼິ້ນນ້ອງເນາະ ເພາະວ່າແບບສ່ວນຂໍ້ຕໍ່ແອວເນີ້ຍ ມັນຄ່ອນຂ້າງທີ່ຈະແບບໄດ້ໃຊ້ສະມາທິນິດໜຶ່ງເນາະ ເພາະວ່າມັນຫຼຸດງ່າຍ. ກໍຈະເປັນປະມານນີ້ນະ ສຳລັບການຣີວິວດອຍນ້ອງຢູກິ ໄວ້ດຽວຈະພານ້ອງໄປປ່ຽນພາດເສີມອີ່ຫຍັງຕ່າງໆເນາະ ປັບທ່າທາງອີ່ຫຍັງຕ່າງໆ ແລ້ວກະໄປຖ່າຍຮູບຣີວິວໃຫ້ເບິ່ງເນາະວ່ານ້ອງຢູກິສາມາດປ່ຽນແອັກ ຫຼືວ່າປ່ຽນໜ້າອີ່ຫຍັງໄດ້ແດ່ເນາະ. ສຳລັບຄລິບນີ້ ບາຍບາຍ ໄວ້ເຈີກັນຄລິບໜ້າເນາະ ສຳລັບງານ unboxing ຫຼືວ່າຣີວິວຕ່າງໆ.